ຕື່ນຕາຕື່ນໃຈກັບການສະແດງສິລະປະລະຄອນສັດ ແລະ ຮຸນເສີດ ໂມໂຊ ຢູ່ນະຄອນໂຮຈິມິນ ສາທາລະນະລັດສັງຄົມນິຍົມຫວຽດນາມ. ເມື່ອມໍ່ໆມານີ້, ສູນສິລະປະນະຄອນໂຮຈິມິນ ໄດ້ມີການຈັດການສະແດງຮອບພິເສດຂອງຜົນງານສິລະປະລະຄອນສັດ ແລະ ຮຸນເສີດ ໂມໂຊ ຢູ່ໂຮງລະຄອນສັດ ແລະ ສູນການສະແດງອະເນກປະສົງ ຟູທອກ. ນີ້ເປັນລາຍການສະແດງສິລະປະຂະໜາດໃຫຍ່ເປັນຄັ້ງທຳອິດທີ່ຖືກສ້າງສັນ ແລະ ນຳສະແດງໃນສະຖານທີ່ວັດທະນະທຳໃໝ່ຂອງນະຄອນ. ຕະຫຼອດໄລຍະເວລາຂອງການສະແດງຫຼາຍກວ່າ 60 ນາທີ ໄດ້ເຮັດໃຫ້ຜູ້ຊົມປະທັບໃຈ ແລະ ຕື່ນເຕັ້ນ ຈາກພາບນີ້ໄປສູ່ພາບໃໝ່. ຜົນງານເລື່ອງນີ້ຖ່າຍທອດເລື່ອງລາວການເຕີບໃຫຍ່ຂອງເດັກນ້ອຍຄົນໜຶ່ງ ຜ່ານແຕ່ລະຊ່ວງໄວ, ສະທ້ອນໃຫ້ເຫັນເຖິງການພັດທະນາທາງດ້ານອາລົມ ແລະ ຄວາມຫຼົງໄຫຼໃນສິລະປະ. ການສະແດງໄດ້ລວມເອົານັກສິລະປິນຫຼາຍກວ່າ 150 ຄົນ ຈາກສູນລະຄອນສັດ, ຮຸນເສີດ, ການເຕັ້ນຮ່ວມສະໄໝ ແລະ ສິລະປະການຕໍ່ສູ້, ພ້ອມກັບເຕັກໂນໂລຊີການສະແດງທີ່ທັນສະໄໝເຊັ່ນ ແມັບປິ້ງ ແລະ ເລເຊີ. ຜູ້ເຂົ້າຊົມຫຼາຍຄົນໄດ້ໃຫ້ຮູ້ວ່າ, ຂ້າພະເຈົ້າຄິດວ່າລາຍການນີ້ດີຫຼາຍ, ທັນສະໄໝ ແລະ ນັກສະແດງກໍມີຄວາມສາມາດສູງ. ຂ້າພະເຈົ້າກໍບໍ່ເຄີຍໄດ້ຊົມການສະແດງແບບນີ້ມາກ່ອນໜ້ານີ້ ແລະ ແນ່ນອນວ່າຄັ້ງໜ້າຈະພາຄອບຄົວ ແລະ ໝູ່ເພື່ອນມາຊົມອີກ. ທ່ານ ເລວັນລາຍ ນັກສິລະປິນຮຸນເສີດ ສູນສິລະປະລະຄອນໂຮຈິມິນ ໄດ້ກ່າວວ່າ, ເປັນເວທີທີ່ໃຫຍ່ຫຼາຍ ແລະ ມີອຸປະກອນທີ່ທັນສະໄໝຫຼາຍຢ່າງ ທີ່ພວກເຮົາຫາກໍໄດ້ມີໂອກາດມາສຳຜັດ, ຕັ້ງແຕ່ລະບົບແສງ, ສີ, ສຽງ ໄປຈົນຮອດລະບົບແມັບປິ້ງ ແລະ ທຸກໆຢ່າງກໍລ້ວນແຕ່ເປັນສິ່ງທີ່ໃໝ່ໆສຳລັບຂ້າພະເຈົ້າ. ຜູ້ກຳກັບລະຄອນສັດໄດ້ກ່າວວ່າ, ໂມໂຊໄດ້ຮັບການພັດທະນາຈາກເລື່ອງລາວຂອງເດັກນ້ອຍຄົນໜຶ່ງ, ນັ້ນກໍເປັນເລື່ອງລາວຂອງຄວາມຝັນຂອງບັນດາສິລະປິນ, ບໍ່ວ່າຈະເປັນສິລະປິນລະຄອນສັດ ຫຼື ຮຸນເສີດ, ລ້ວນແຕ່ຢາກມີສະຖານທີ່ແຫ່ງນີ້ເພື່ອເປັນພື້ນທີ່ສຳຜັດກັບການພັດທະນາ ແລະ ຕໍ່ຍອດສິລະປະການສະແດງ. ທ່ານນາງ ຫງວຽນ ທິແທງທຸຍ ຮອງຫົວໜ້າພະແນກວັດທະນະທຳນະຄອນໂຮຈິມິນ ໄດ້ກ່າວວ່າ, ຜົນງານການສະແດງນີ້ຈະເປັນກິດຈະກຳເປີດສາກໃຫ້ແກ່ຊຸດກິດຈະກຳວັນນະຄະດີ ແລະ ສິລະປະທີ່ຈະຈັດຂຶ້ນຕະຫຼອດເດືອນກໍລະກົດ. ພວກເຮົາຫວັງວ່າຜົນງານຕ່າງໆທີ່ເກີດຂຶ້ນຢູ່ໃນພື້ນທີ່ແຫ່ງນີ້ຈະຊ່ວຍສ້າງຄວາມຮັກ ແລະ ຄວາມຜູກພັນຂອງຜູ້ຊົມຕໍ່ສິລະປິນລະຄອນສັດ ແລະ ວົງການສິລະປະໂດຍລວມ. ທ່ານ ເຕີມຈິງ ປະທານສະມາຄົມລະຄອນສັດຫວຽດນາມ ໄດ້ກ່າວວ່າ, ຂ້າພະເຈົ້າຮູ້ສຶກດີໃຈຫຼາຍ ແລະ ພາກພູມໃຈ. ສະຖານທີ່ແຫ່ງນີ້ມີຄວາມທັນສະໄໝ ແລະ ສາມາດຮອງຮັບການສະແດງຫຼາຍຮູບແບບ, ຕອບສະໜອງຄວາມຕ້ອງການທາງດ້ານວັດທະນະທຳຂອງປະຊາຊົນ. ເດັກນ້ອຍໃນໂມໂຊໄດ້ເຕີບໃຫຍ່ຂຶ້ນພ້ອມກັບຄວາມຝັນທາງດ້ານສິລະປະ ແລະ ວົງການລະຄອນສັດຫວຽດນາມ. ຫຼັງຈາກລໍຖ້າມາເປັນເວລາຍາວນານ, ກໍໄດ້ມີສະຖານທີ່ໃໝ່ເພື່ອສືບຕໍ່ໃນການຕໍ່ຍອດຄວາມຝັນເຫຼົ່ານັ້ນ. ຫຼັງຈາກການສະແດງສາມຮອບພິເສດສຳລັບແຂກຮັບເຊີນ, ໂມໂຊຈະເປີດຂາຍປີ້ໃນມື້ວັນທີ 20 ມິຖຸນາ ແລະ ມີແຜນທີ່ຈະເປີດການສະແດງເປັນປະຈຳໃນທຸກໆທ້າຍອາທິດ ໄປຈົນເຖິງທ້າຍເດືອນກັນຍາ 2026.